ຮັດເຂົ້າປ້ອນບໍ່ພໍ່ເຖົ້າ? ຮະ? ມາປ້ອນ. ອໍ ລ່າມ ໂອ້ ເປັນລ່າມມາປ້ອນເນາະ ເຂົ້າພາຂວັນປ້ອນໄຂ່ ຄືເພິ່ນວ່າແຫຼະເນາະ ຕາມຮີດຄອງປະເພນີບ້ານເຮົາເນາະ. ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບ້ານນາຄືເກົ່າ. ຕອນນີ້ກໍເປີດຄລິບຢູ່ທີ່ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເນາະ. ນີ້ກໍເປັນງານແຕ່ງ ມື້ນີ້ກໍມາຮ່ວມງານແຕ່ງເນາະ ຢູ່ທີ່ ສປປ ລາວເນາະ. ເຮົາຈະພາພີ່ນ້ອງມາເບິ່ງບັນຍາກາດຢູ່ທີ່ງານແຕ່ງ. ອັນນີ້ເປັນແຂກ ເປັນອັນນັ້ນເນາະ ແຂກເຂີຍເນາະ. ອັນນີ້ທັງຝ່າຍເຂີຍເນາະ. ອັນນີ້ເພິ່ນກຳລັງແຫ່ເຂີຍເນາະ ແຫ່ເຂີຍມາເນາະ. ເຂີຍກໍຈາກສະຫວັນນະເຂດເນາະ ຈາກສະຫວັນມາເອົາເມຍຢູ່ທີ່ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ເປັນຫຼານຂອງຍາຍສຸເນາະ ຫຼານເຂີຍຂອງຍາຍສຸ. ມື້ນີ້ເປັນງານແຕ່ງຂອງຫຼານເພິ່ນເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງ ປະເພນີງານແຕ່ງທາງ ສປປ ລາວເຮົາເນາະ ວ່າຈະເປັນຈັ່ງໃດ. ອັນນີ້ເປັນປະເພນີທາງ ສປປ ລາວເຮົາເນາະ ວ່າພີ່ນ້ອງທາງໄທທາງຫຍັງກໍຊິເປັນຄືກັນບໍ່? ອັນນີ້ກໍເປັນລັດເຂີຍເນາະ ຕອນນີ້ເພິ່ນກໍລັດເຂີຍ ນີ້ ຕາມຮີດຄອງທາງ ສປປ ລາວເຮົາເນາະ. ອັນນີ້ເປັນບັນຍາກາດງານແຕ່ງ ງານສິລິມົງຄົນເນາະ ທາງ ສປປ ລາວເຮົາ. ອັນນີ້ກໍເປັນລັດເຂີຍເນາະ. ງານແຕ່ງທາງ ສປປ ລາວ. າວິທີທາງເຂົ້າຢູ່ດອກ ໄດ້ຢູ່. ສັງຄັງ ອາຍຸວັດທະນັງ ຕິ ສີວິຕັງ ຍາວະນິບບານັງ ສະລະນັງ ຄັດສາມິ ທຸຕິຍັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທຳມັງ ອາຍຸວັດທະນັງ ຕິ ສີວິຕັງ ຍາວະນິບບານັງ ສະລະນັງ ຄັດສາມິ ຕະຕິຍັງ ຍັງບໍ່ໄດ້ເປີດບໍ່ ຕະຕິຍຳປິ ຕະຕິຍຳປິ ທຳມັງ ອາຍຸວັດທະນັງ ຕິ ສີວິຕັງ ຍາວະນິບບານັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ອາຍຸວັດທະນັງ ຕິ ສີວິຕັງ ຍາວະນິບບານັງ ສະລະນັງ ຄັດສາມິ ອິຕິປິ ປະເພນີ ສປປ ລາວ ພີ່ນ້ອງ ງານແຕ່ງ ເພິ່ນກໍຊິຕາມເຮັດຕາມຮີດຕາມຄອງເນາະ ແລ້ວກໍມີລ່າມມີຫຍັງ ແລ້ວກໍມີໄກ່ຂວັນເນາະ ໄກ່ເຈົ້າບ່າວ ໄກ່ເຈົ້າສາວເນາະ. ເດ້ ເອົາ ອັນນັ້ນເອົາຕາມເດີ ນີ້ເດີ ຫຼັງໃຫຍ່ເອົາໝົດ ຫຼັງນ້ອຍເອົາແມ່ ອັນນີ້ກໍເພິ່ນຊິເຂົ້າພາຂວັນປ້ອນໄຂ່ເນາະ ອັນນີ້ເພິ່ນກໍເຮັດເຂົ້າປ້ອນບໍ່ພໍ່ເຖົ້າ? ຮະ? ອໍ ລ່າມ ໂອ້ ເປັນລ່າມມາປ້ອນເນາະ ເຂົ້າພາຂວັນປ້ອນໄຂ່ ຄືເພິ່ນວ່າແຫຼະເນາະ ຕາມຮີດຄອງປະເພນີບ້ານເຮົາເນາະ. ກັບເຂົ້ານີ້ກໍໃສ່ ໂອ້ຍ ອັນນີ້ເປັນພາເຂົ້າລ່າມເນາະ ໃສ່ເບິດເດ້ນະ ໃສ່ເບິດ ໃສ່ເບິດ ຫາຖົງຢາງໃໝ່ມາໃສ່ອີກ ຖົງຢາງນ້ອຍຊິມາ. ພາເຂົ້າລ່າມ ພາເຂົ້າລ່າມ ຊີ້ນສັນພ້ອມບໍ່? ແມ່ນນະເວີຍ ສັນພ້ອມ ຕາມປະເພນີເນາະ ຕາມປະເພນີ ເປັນຊີ້ນສັນ ຊີ້ນສັນໜຶ່ງ ສັນລ່າມນີ້ເປັນຕາອອນຊອນ ສັນລ່າມ. ຖົງຮົ່ວບໍ່ຈັກເນາະ ບໍ່ຮົ່ວ ຖົງດີ ຢ້ານວ່າເປັນຕາມປະເພນີ ເພິ່ນໃສ່ອັນດຽວກັນໂລດນີ້ ກໍໃສ່ ເຮົາເຮັດແລ້ວເຮົາກໍໃສ່ ໃສ່ເບິດໂລດ ໃຫ້ມັນຄົບເດ້ ເອົາໃຫ້ມັນຄົບທຸກຢ່າງ ເຮົາວ່າ ຄັນຈັ່ງຊິວ່າພາເຂົ້າລ່າມ ພາເຂົ້າ ຊັ້ນຊິເປັນພາເຂົ້າ ເອົາໃສ່ນີ້ ໃສ່ຖົງໃຫຍ່ໂລດບັດນີ້ ເອົາໃສ່ລວມກັນນີ້ ຄົບເບິດ ເຂົ້າມີມາ ຕິບເຂົ້າກໍໃສ່ໂລດ ຈົກໃສ່ ຄົບເບິດນີ້ແຫຼະ ເທິງແຈ່ວເທິງຫຍັງຫັ້ນແຫຼ້ວ ພາເຂົ້າ ຊັ້ນຊິວ່າພາເຂົ້າບໍ່ ນ້ຳ ບໍ່ ນ້ຳເພິ່ນໃນກະຕິກມີຢູ່ ນ້ຳເພິ່ນຫາດື່ມຫາເອົາດອກ ໄປຮັກສາໄວ້ດີໆ ໃຫ້ເຂົາໂລດລະຫວາ ຈັກແລ້ວ ໄປມອບໃຫ້ທາງໃດກໍບໍ່ຮູ້ ເພິ່ນຍາມເພິ່ນເມືອພຸ້ນຕິ ບໍ່ ອັນນີ້ເອງເຫລອ? ໄປເພິ່ນຂຶ້ນບໍ່ນີ້? ອັນນີ້ເພິ່ນສົມມາອ້າຍເພິ່ນເນາະ ສົມມາອ້າຍ ນ້ອງຊາຍໄດ້ເມຍກ່ອນ ໄດ້ເມຍກ່ອນອ້າຍ ອ້າຍຍັງບໍ່ໄດ້ເມຍ ກໍເລີຍໄດ້ເຄື່ອງສົມມາ ໄດ້ເຄື່ອງສົມມາແລ້ວເນາະ ຕາມຮີດຄອງປະເພນີທາງ ສປປ ລາວເຮົາ. ນີ້ສົມມາເພິ່ນລະ ເພິ່ນກໍໄດ້ເຄື່ອງສົມມາ ອ້າຍຍັງບໍ່ໄດ້ເມຍ ນ້ອງໄດ້ເມຍກ່ອນ ເຮົາກໍຊິສົມມາຕາມຮີດຄອງເນາະ. ຄັນຊັ້ນແຫຼະ ຜູ້ເປັນອ້າຍຊິບໍ່ໄດ້ເມຍຈັກເທື່ອ ເພິ່ນວ່ານະ ປະມານນີ້ເນາະ ເພິ່ນວ່າຊິບໍ່ໄດ້ເມຍເນາະ ກໍເລີຍເຮັດຕາມຮີດຕາມຄອງ. ຕອນນີ້ເພິ່ນກໍຊິປ້ອນເຂົ້າເນາະ. ເຂົ້າພາຂວັນປ້ອນໄຂ່. ເພິ່ນປ້ອນທາງຫຼັງພີ່ນ້ອງ ປ້ອນ ລ່າມເພິ່ນມາປ້ອນໄຂ່ ແຕ່ວ່າກ້ອງເຮົາກໍເຂົ້າບໍ່ໄດ້ເນາະ. ເຂົ້າພາຂວັນປ້ອນໄຂ່ພີ່ນ້ອງ. ຮະ? ມີສອງຢ່າງແລ້ວ ຂວາຫັ້ນ ຂວາຫັ້ນຜູ້ຊາຍ. ອໍ ຍິງ ປ້ອນພ້ອມກັນ. ຕາມຮີດຄອງ ຮີດຄອງປະເພນີທາງ ສປປ ລາວ ເຂົ້າພາຂວັນປ້ອນໄຂ່. ຜູ້ປ້ອນໄຂ່ກໍເປັນລ່າມນີ້ແຫຼະ ປ້ອນໃຫ້ເປັນສິລິມົງຄົນຕໍ່ຄູ່ບ່າວສາວເນາະ. ປ້ອນເຂົ້າແລ້ວກະປ້ອນນ້ຳ. ອັນນັ້ນກໍເປັນໄກ່ຂວັນ ໄກ່ເຈົ້າບ່າວ ໄກ່ເຈົ້າສາວ. ມາຕອນນີ້ກະເຖິງຫຍັງເກາະ ພິທີຫຍັງນີ້ ເພິ່ນເຮັດພິທີຫຍັງບັດນີ້? ເພິ່ນຊິເອົາອັນນີ້ແຫຼະ ເອົາເງິນຖອກໃຫ້ແມ່. ອໍ ເງິນຄ່າດອງນີ້. ເງິນຄ່າດອງ. ເຖິງເງິນເຖິງທອງເນາະ ເຖິງຄຳນີ້ແຫຼະ. ຈະໄດ້ເອົາເງິນຄ່າດອງສິນສອດໃຫ້ແມ່ເນາະ. ດອງ 200,000 ມາເດີ. ເງິນໂດລາ. ຕອນນີ້ເພິ່ນກໍຊິມອບເງິນຄ່າດອງ ຫຼືວ່າເງິນສິນສອດເນາະ. ທາງຜູ້ຊາຍພຸ້ນແຫຼະມາ ພໍ່ດອງມາບໍ່ ພໍ່ດອງ ໃຫ້ເພິ່ນມາມອບກະຜູ້ເຖົ້າ ໃຫ້ຜູ້ເຖົ້າ ໃຫ້ເຈົ້າໂຄດລຸງຕາເບິ່ງເງິນຄ່າດອງ ເງິນສິນສອດ. ເອົາ ເຂົ້າມາ ເຂົ້າມາມອບຊັ້ນແຫຼະ ຊິໄດ້ຈົບ ຊິໄດ້ແລ້ວ. ໃຫ້ຜູ້ເຖົ້າແກ່ ຄວາມໝາຍວ່າຕວດກວດສອບເບິ່ງ ຄຳມັນພໍກິໂລບໍ່ ພໍໜັກບໍ່ 2 ກິໂລບໍ່ ແບບຊີ້. ເງິນເດ້ຄົບບໍ່? ມອບໃຫ້ທາງເຖົ້າແກ່ແດ່ໂອ. ໃຫ້ເຈົ້າໂຄດ ເຈົ້າໂຄດ ເຈົ້າໂຄດເດ້ ເຈົ້າໂຄດເຮົາເລີຍນະ. ມອບໃຫ້ເຈົ້າໂຄດ ເປັນຄຳເປັນເງິນຄົບບໍ່? ຕອນນີ້ກຳລັງຈະມອບຄ່າດອງສິນສອດເນາະ ທາງພໍ່ເຈົ້າບ່າວເນາະ ເພິ່ນກໍຊິມອບສິນສອດຄ່າດອງ ຄຳກະ 2 ບາດພຸ້ນຕິເນາະ. ແມ່ນນະ. ວິດີໂອສົ່ງກໍໄດ້ບັດນີ້ ໄດ້ ສົ່ງໃຫ້ຂ້ອຍນຳເດີ. ບັດຂ້ອຍຕັດຕໍ່ໄປແລ້ວ. ຈະຕັດຕໍ່ແລ້ວສົ່ງໃຫ້ຂ້ອຍ. ຄຳ 2 ບາດ ເງິນທອດເທົ່າໃດກໍ ເງິນຄ່າດອງ ຕ້ອງມື້ນັ້ນກໍອ່ານຄ່ອຍໂພດ ມື້ຂໍນະ ຄ່ອຍບໍ່ໄດ້ຍິນ. 70 ລ້ານບໍ່? ທອດເທົ່າໃດກໍ ນ້າສາວ ທອດເທົ່າໃດກໍ ບໍ່ແລ້ວ ເຂົາເຈົ້າອ່ານ ເຂົາເຈົ້າອ່ານ ເຂົາເຈົ້າອ່ານເບົາໂພດມື້ນະ. ເອົາ ກວດສອບເບິ່ງ ໃສ່ຄໍເມຍ ເອົາ ສວມໃຫ້ເລີຍ ຄຳ 2 ບາດ ເຂົາເອີ້ນທອງ 2 ບາດເນາະ. ຕອນສວມ ປັງ ເບິ່ງມືກ້ອງນີ້ ສີສະຫວັນ ເບິ່ງມືກ້ອງ ເບິ່ງມືກ້ອງນີ້ ແນມກ້ອງເອົາຕິລູກ. ເຈົ້າແງນເບິ່ງກ້ອງພີ້. ຕອນນີ້ກໍມອບຄຳ ຫຼືວ່າມອບຄ່າດອງສິນສອດເນາະ ເປັນທອງເນາະ 2 ບາດເນາະ ທອງ 2 ບາດ ເງິນອີກ 70 ລ້ານກີບ 70 ລ້ານກີບກໍປະມານແສນພຸ້ນແຫຼະພີ່ນ້ອງ. ເອີຍ ໃຫ້ຜົວແບກນຳແດ່ເດີ 100,000. ຕອນນີ້ແມ່ເພິ່ນກະ ແມ່ເພິ່ນກະໄດ້ເງິນແລ້ວເນາະ. ໂອ້ ເມົາ ໂອ້ ເມົາ ແມ່ເພິ່ນກະໄດ້ເງິນຄ່າດອງແລ້ວເນາະ ແມ່ເພິ່ນກະໄດ້ເງິນຄ່າດອງໄປແລ້ວ. ເຮັດຕາມຮີດຄອງທາງປະເພນີ ສປປ ລາວເຮົາ. ເປັນຈັ່ງໃດ ຈົບພິທີແລ້ວບໍ່? ຈົບແລ້ວເນາະ. ບໍ່ ຈົບແລ້ວ ມອບ ໂດຍ ອັນນີ້ແລ້ວກໍເຮົາກໍມອບ. ຕອນນີ້ກໍຈົບພິທີເນາະ ເປັນທີ່ລຽບຮ້ອຍແລ້ວ. ຫຼັງຈາກນີ້ເພິ່ນກໍຊິມາສົມມາເອື້ອຍນ້ອງ ແລະ ປູ່ຍ່າ ເບິດທຸກຜູ້ທຸກຄົນເນາະ ທາງໃພ້ຊິໄດ້ສົມມາເນາະ. ແຕ່ວ່າມົນມານາກໍຈະໄດ້ຂໍປິດຄລິບໄວ້ກ່ອນ. ຖ້າພີ່ນ້ອງເຫັນຄລິບນີ້ກໍຂໍໃຫ້ພີ່ນ້ອງກົດໄລ້ ກົດແຊ ກົດຊັບສະໄຄຣບ໌ນຳເດີພີ່ນ້ອງ ເພື່ອຈະໄດ້ມີຄລິບໃໝ່ໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ. ຕອນນີ້ກໍລູກຫຼານເພິ່ນກໍມາສົມມາເຈົ້າໂຄດລຸງຕາເນາະ. ອັນນີ້ກໍເປັນເຄື່ອງສົມມາເນາະ ທາງປະເພນີທາງ ສປປ ລາວ ກໍຊິເປັນປະມານແບບນີ້ແຫຼະພີ່ນ້ອງ. ຄູ່ບ່າວສາວ. ກາບຊົມມາ ເຈົ້າໂຄດລຸງຕາ. ຕອນນີ້ກໍຊົມມາແຕ່ລະຄົນ ແຕ່ລະຄົນເນາະ ກີ້ນີ້ກໍຊົມມາທັງເຈົ້າໂຄດລຸງຕາ ທັງຝ່າຍເຈົ້າສາວເນາະ ແລ້ວກໍມາຊົມມາທັງຝ່າຍເຈົ້າບ່າວເນາະ. ຊົມມາໝົດສູ່ຜູ້ສູ່ຄົນ ລຸງປ້າອາວອາເນາະ. ທາງພຸ້ນກໍເປັນເຈົ້າໂຄດ ທາງຝ່າຍເຈົ້າສາວເນາະ. ອັນນີ້ກໍເປັນລຸງປ້າອາວອາ ທາງຝ່າຍເຈົ້າບ່າວ. ຈຸງເອົາເຂີຍເຂົ້າຫ້ອງເຂົ້າຫໍແລ້ວບັດນີ້ ຍັງຢູ່ບໍ່? ຈຸງເຂີຍເຂົ້າຫ້ອງ ຮະ? ເຂົ້າຫ້ອງເຂົ້າຫໍແລ້ວເຮີ້ຍ. ໃຫ້ເຂົາເຈົ້າຊົມມາແລ້ວກ່ອນ. ຕອນນີ້ກໍເປັນທັງລຸງປ້າອາວອາ ທັງຝ່າຍເຈົ້າບ່າວຊົມມາລູກໃພ້ ຊົມມາລູກໃພ້ເນາະ ຫຼານໃພ້ເນາະ ຊົມມາລູກໃພ້ຫຼານໃພ້. ໃພ້ເດ້. ຕອນນີ້ກໍຈູງເອົາເຂີຍເອົາໃພ້ເຂົ້າຫ້ອງເຂົ້າຫໍເນາະ. ເປັນປະເພນີທາງ ສປປ ລາວ ເຮົາກໍຊິປະມານນີ້ພີ່ນ້ອງ ເອົາໃພ້ ເອົາເຂີຍ ເອົາເຂີຍເຂົ້າຫ້ອງເຂົ້າຫໍເນາະ. ມືກ້ອງເຂົ້າໄດ້ບໍ່? ມືກ້ອງເຂົ້າໃກ້ໆກໍໄດ້ ພໍໄດ້ເອົາພາບ. ມີຄົນໜຶ່ງໄດ້ຢູ່ນະ. ເຂົ້າໄປໄດ້ກໍໄດ້. ຕຽມຂັນຫ້າ ຂັນຫ້າກໍໄດ້ ເອີ ລະໄວ້ໄດ້ເລີຍ ຕູ ເອີ ຂັນຫ້າ. ທັງຜູ້ເຖົ້ານີ້ເນາະ.